ວ້າວ ງົດງາມຫຼາຍ ຫໍແຫ່ງປີລາມິດ ສະພານ ແມ່ນ້ຳ. ງົດງາມຫຼາຍທ່ານຜູ້ຊົມ ມີເຮືອເນາະ ມີເຮືອລ່ອງຫຼິ້ນຢູ່. ໂຮງແຮມໜູນິວຄຳ ແບບຫ້າດາວເນາະ ກັບຕະຫຼາດນ້ຳວັດທະນະທຳນານາຊາດ. ຄັກຫຼາຍທ່ານຜູ້ຊົມ. ວ້າວ ຈຸດນີ້ກໍເປັນຈຸດແລນມາກອີກຈຸດໜຶ່ງ ງາມສຸດຕຶກນີ້ນະ ເຈົ້າສ້າງອອກແບບສະໄຕຢູໂຣບ. ຕະຫຼາດນ້ຳນານາຊາດອັນນີ້ແຫຼະ ອີກໜ້ອຍໜຶ່ງ ນ້ຳຄວາມນັ້ນເລີຍ ນິ່ງເລີຍ. ໃຫ້ສະບາຍດີເດີ ຜູ້ໃດເຂົ້າມາເບິ່ງເນາະ. ລ່າສຸດວັນທີ 26 ມັງກອນເນາະ ຕະຫຼາດນ້ຳນານາຊາດ ເຂດພິເສດສາມຫຼ່ຽມທອງຄຳ. ບັນຍາກາດຕອນເຊົ້າ ອ້າວ ສະບາຍໆເລີຍຄັບ. ເຮືອນັກທ່ອງທ່ຽວເນາະ ແບບນີ້ສ່ວນຫຼາຍກໍເປັນເຮືອນັກທ່ອງທ່ຽວເນາະ. ອີກໜ້ອຍເຂົາຈະຈັດເປັນຕະຫຼາດນ້ຳນານາຊາດ ແລະ ຕະຫຼາດນ້ຳວັດທະນະທຳບ້ານໂກເນາະ. ບັນຍາກາດຕອນເຊົ້າ ທ່ານເບິ່ງພຸ້ນນະ ເວລາເຂົ້າມາເບິ່ງຍ້ອນຫຼັງກໍທັກທາຍສະບາຍດີເດີ. ບໍລິການລົດຈັກໃຫ້ເຊົ່າຕະຫຼອດ 24 ຊົ່ວໂມງເນາະ ພາຍໃນເຂດພິເສດສາມຫຼ່ຽມຄຳ ແລ້ວກໍຮັບຕິດຕັ້ງ GPS ຕິດຕາມລົດເສຍເນາະ ລົດຈັກລົດໃຫຍ່ສາມາດຕິດໄດ້ເນາະ ຮັບຕິດຕັ້ງ GPS ສຳລັບລູກຄ້າທຸກທ່ານເດີ ທີ່ໄດ້ເຂົ້າມາແລ້ວກໍກ່າວທັກທາຍສະບາຍດີ. ບັນຍາກາດຕອນເຊົ້າທີ່ຕະຫຼາດນ້ຳ ງາມຫຼາຍເນາະ ຕຶກນີ້ ການອອກແບບດີໄຊສຸດຍອດເລີຍທ່ານຜູ້ຊົມ. ວ້າວ ມຸມມອງນີ້ທີ່ງາມຫຼາຍ beautiful ສາມາດອອກໄປໄດ້ໝົດ. ອັນນີ້ກໍເປັນຕະຫຼາດມືດເນາະ ອອກໄປທາງນີ້ກໍເປັນຕະຫຼາດກາງຄືນ ຕະຫຼາດມືດກາງຄືນ. ພາທ່ານຜູ້ຊົມຍ່າງອອກໄປຂ້າງໆນີ້ ອອກໄປສອດໄປໄດ້ໝົດ. ຖ້າເຂົ້າມາເບິ່ງກໍກ່າວທັກທາຍສະບາຍດີເດີ. ສະພານນີ້ມັນເປັນສະພານເນາະ ສະພານຂ້າມມາຕັ້ງແຕ່ໄຊຍະທາວເນາະ ອອກມາທາງນີ້ຕະຫຼາດມືດ ອອກມາທາງຕະຫຼາດມືດເລີຍ. ມີເສັ້ນທາງອອກໄປໝົດເນາະ ທາງແຄມທາງນີ້ມີເສັ້ນທາງອອກທຸກບ່ອນ ອອກໄປຕຶກ. ຄລິບອາດຈະຍາວໜ້ອຍໜຶ່ງເນາະ 3-4 ນາທີ ຢາກໃຫ້ທ່ານຜູ້ຊົມເບິ່ງຫຼາຍມຸມມອງ. ສວຍງາມຫຼາຍ beautiful. ເຂົາຍັງບໍ່ແລ້ວເນາະ ຍັງຫຼາຍ ເຂົາເຮັດຫຼາຍຈຸດຍັງບໍ່ແລ້ວ ແຕ່ຕົກແຕ່ງປະດັບປະດາ ຫຼາຍຈຸດຫຼາຍສີສັນ. ອອກໄປກໍເປັນຕະຫຼາດມືດເນາະ. ເຮົາຊິລຽບໃຫ້ທ່ານຜູ້ຊົມເບິ່ງ ປະມານ 4 ນາທີ 5 ນາທີ. ບາງຕຶກກໍໃຊ້ເນາະ ເປີດໃຊ້ເປັນທາງການແລ້ວ ບາງຕຶກກໍເນາະ ຄືຕຶກແຖວນັ້ນເປັນສະປາຫຍັງກໍເປີດໃຊ້ໄດ້ລະ. ວ້າວ ງາມຫຼາຍ. ບໍລິການລົດຈັກໃຫ້ເຊົ່າຕະຫຼອດ 24 ຊົ່ວໂມງເດີ ພາຍໃນເຂດພິເສດ ເອີ້ນໃຊ້ບໍລິການໄດ້ຕະຫຼອດເນາະ. ຕອນນີ້ກໍມີລົດຈັກປະມານຫົກເຈັດຄັນແລ້ວເນາະ ເພີ່ມລົດຈັກເຂົ້າອີກສອງຄັນລະ. ສາມາດອອກໄປທາງນີ້ໄດ້ເລີຍບໍ່ນີ້? ອອກໄດ້ໝົດເນາະ ທຸກຊ່ອງທາງ. ຕະຫຼາດມືດ ໄປກໍເປັນຕະຫຼາດມືດ ຕະຫຼາດກາງຄືນ Market Night. ວ້າວ ນີ້ກໍສຸດຍອດເລີຍ ການກໍ່ສ້າງ ມີເຮືອຂີ່ລ່ອງຕະຫຼອດເລີຍ. Beautiful. ໃສ່ຈັກໃສ່ໄຟຟ້າເນາະ ເຮືອນີ້ຈະເປັນໃສ່ໄຟຟ້າ ກ່ຽວໃຕ້ສະພານເນາະ. ວ້າວ beautiful. ເຂດພິເສດສາມຫຼ່ຽມທອງຄຳ ນະປັດຈຸບັນ.